ສະບາຍດີເພື່ອນໆຈາກລີຟາມເນາະ. ຫຼັງຈາກທີ່ເຮັດວຽກກະເສດມາຫຼາຍປີເນາະ ພໍດີ 10 ກວ່າປີແລ້ວ ອາລີຟາມກໍບໍ່ໄດ້ພາຄອບຄົວໄປທ່ຽວຈັກເທື່ອເຈົ້າເນາະ. ເວົ້າປີນັ້ນປີນີ້ຢູ່ວ່າຊິພາໄປທ່ຽວ ໃນທີ່ສຸດກໍໄດ້ພາມາທ່ຽວແລ້ວເນາະເຈົ້າເນາະ. ພາເພິ່ນມາທີ່ບາງກອກເນາະ ແລ້ວກໍມີແຜນຊິໄປຕໍ່ພັດທະຍາ. ຫຼາຍຄົນອາດຊິຖາມວ່າ ໂຫ ລ່ຳລວຍແທ້ບໍ່? ອາລີຟາມກໍບໍ່ໄດ້ລ່ຳລວຍຫຍັງດອກເຈົ້າ ມີແຕ່ພໍຢູ່ພໍກິນຊື່ໆເຈົ້າ ເກັບເລັກເກັບນ້ອຍມາ. ຄວາມຈິງແລ້ວການເດີນທາງມາທ່ຽວໄທນີ້ກະບໍ່ໄດ້ໃຊ້ຄ່າໃຊ້ຈ່າຍຫຍັງຫຼາຍເຈົ້າ ແຕ່ວ່າເຮົາຕ້ອງວາງແຜນດີໆ. ຄືອາລີຟາມນີ້ສຶກສາລະອຽດເລີຍເຈົ້າເນາະ ແລ້ວກະວາງຈຸດວາງໂປຣແກຣມເອງໝົດເຈົ້າເນາະ ເຮົາບໍ່ໄດ້ມາຕາມທົວ. ຖ້າຫາກເຮົາມາຕາມທົວ ລາຄາມັນອາດຈະແພງ ແຕ່ນີ້ເຮົາວາງໂປຣແກຣມເອງໄວ້ໝົດເລີຍເຈົ້າ ໂດຍການເຂົ້າຈອງຕາມແອັບຕ່າງໆ ເຊິ່ງມັນຈະໄດ້ຄ່າສ່ວນລົດນຳ. ອີກຢ່າງໜຶ່ງ ເຮົາກໍຈະໄດ້ຕາມຈຸດປະສົງທີ່ເຮົາຢາກໄປເຈົ້າເນາະ. ຄືອາລີຟາມມາປຶບນີ້ ກໍຢາກມາຫຼິ້ນຢູ່ກຸງເທບນີ້ກ່ອນເຈົ້າເນາະ ແລ້ວກໍມາລ່ອງເຮືອຢູ່ແມ່ນ້ຳເຈົ້າພະຍານີ້ເນາະ. ໂອ້ ບອກໄດ້ເລີຍວ່າບ້ານເພິ່ນເມືອງທ່ານນີ້ ຫ່າງໄກບ້ານເຮົານີ້ແບບບໍ່ເຫັນຝຸ່ນເລີຍລະເຈົ້າເນາະ ເວົ້າຄວາມຂີ້ຮ້າຍຊະ ແບບຄືຄົນລະໂລກກັນນະເນາະ ຄືຂ້າມມາອີກໂລກມິຕິໜຶ່ງເຈົ້າເນາະ. ອາລີຟາມຢາກໃຫ້ທຸກຄົນໄດ້ລອງມາເປີດປະສົບການເບິ່ງເຈົ້າ ຄ່າໃຊ້ຈ່າຍຕ່າງໆບໍ່ແພງເລີຍ.